ເຂົາເຮັດເຮືອນເປື້ອນວ່າ ຂ້ອຍມາທຳອິດຂ້ອຍຈົນຕື່ນເນາະ. ແລ່ນໄວຢູ່. ວ້າຍ ບໍ່ແມ່ນເອົາຜູ້ສາວມາຕີບໍ່? ວ່າຢູ່ 14 ກຸມພານີ້. ຂ້ອຍລົດເມື່ອຍແລ້ວ ຂ້ອຍມາຍາມໃດກໍເປັນແຕ່ແມ່ບ້ານເນາະ. ໂອ້ ເມື່ອກີ້ລ້າງຈານສອງມື້ລຽນຕິດ. ນີ້ກໍຖູເຮືອນ ຖູເຮືອນ. ຂາຍດີຫຍັງ ບອກແດ່ກວ່າເອີຍ. ອໍ ຮະ ດຽວຊິໃຫ້ດອກ ຄ່າຈ້າງນະ 10 ພັນ ພໍໄດ້ວັດເຕີມເງິນເນາະ. ນີ້ລະ ໄອ້ບັກໄດ້ບອກເຮົາມື້ວານນີ້ ວ່າມີງົບ ມີງົບແຫຼະ. ໂອ້ ງົບຫຍັງນະ? ເວົ້າຊິເອົາໄຟເຂົ້າໃຫ້. ຮູ້ລາຄາໄຟ ວ່າເທົ່າໃດ. ໄປຫຍັງບາດນີ້? ເອົາເນາະ ພາກັນເຮັດຫຍັງ? ໂດຍ ປາດໂທ້ ເຂົາເຮັດເຮືອນເປື້ອນວ່າ ຂ້ອຍມາທຳອິດຂ້ອຍຈົນຕື່ນເນາະ. ແລ່ນໄວຢູ່. ວ້າຍ ບໍ່ແມ່ນເອົາຜູ້ສາວມາຕີບໍ່? ວ່າຢູ່ 14 ກຸມພານີ້. ຂ້ອຍລົດເມື່ອຍແລ້ວ ຂ້ອຍມາຍາມໃດກໍເປັນແຕ່ແມ່ບ້ານເນາະ. ໂອ້ ເມື່ອກີ້ລ້າງຈານສອງມື້ລຽນຕິດ. ນີ້ກໍຖູເຮືອນ ຖູເຮືອນບາດນີ້. ເອົາ ສະບາຍດີຢູ່ຫຳ? ສະບາຍດີ. ປ້າ ເຮີ້ຍ ໄດ້ໝູ່ໃຫຍ່ແທ້ ມາໃສນະ? ຊິໃຫ້ນ້ອງແວວຕາເພິ່ນເທົ່າໃດ ອັນຄ່າຖູບ້ານຖູເຮືອນຊ່ອຍຫາ? ຮະ? ໂອ້ຍ ເນາະ ໄປຊື້ມາໃຫ້ນີ້ ໄປຊື້ມາໃຫ້ນີ້. ໂດຍ ອ້າຍພັດໄຊ ໄປເຮັດເຮືອນ ເພິ່ນເພື່ອນກັນເລີຍ. ຄືໄດ້ຍິນຂ່າວວ່າຊິມີຂ່າວດີໃຊ່ບໍ່? ປາໂທ້ ຂ່າວດີເລື່ອງຫຍັງແຫຼະ? ຮະ? ເວົ້າເບິ່ງ ມີຂ່າວດີຫຍັງ? ອ້າຍໄດ້ຍິນເວົ້ານຳນ້ອງແວວຕາກັບບ່າວຫວຽດຢູ່ນະ. ບອກບໍ່ໄດ້ ບອກບໍ່ໄດ້ ຄືເວົ້າເອົາ. ບອກກັບບ່າວຫວຽດໄດ້ ບອກກັບບໍ່ໄດ້. ໂອ້ ເນາະ ມີຄວາມລັບອີກ. ໂອ້ໂທ້ ເຮີ້ຍ ເອົາ ຖູ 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 ຖູແລ້ວເລີຍ ມານັ່ງຢູ່ຕຽງນີ້ ຮ້ອນນີ້. ໂອ້ຍ ແລ້ວລະບໍ່? ແລ້ວ ຫຼືວ່າແລ້ວລະບໍ່? ຍັງຫ້ອງດຽວແຫຼະ. ຍັງຫ້ອງນອກນີ້. ເອົາ ຖູ ຖູຊັ້ນ ພີ່ນ້ອງເນາະ. ອັນໃດ ຊ່າງເຮັດເປັນແທ້ເນາະ ບໍ່ຕ້າເຮັດບໍ່ເປັນໄດ໋ພີ່ນ້ອງເອີຍ. ຖູເຮືອນຖູຮຽນນີ້ ໝູນແຕ້ນຕັ້ນນີ້ ໃຄແນ່ແຕ່ເອົາມືບິດເອົາໂລດພີ່ນ້ອງເອີຍ. ພີ່ນ້ອງເນາະ ຈັ່ງໃດທາງບໍ່ຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ຕອນນີ້ກະຢືນຢູ່ໜ້າບ້ານໜ້າເຮືອນນ້ອງສາຍຟ້າ ນ້ອງບຸນທະວີເພິ່ນນີ້ແຫຼະພີ່ນ້ອງເອີຍ. ມາກະ ໂອ້ຍ ຖູບ້ານໃໝ່ເຮືອນງາມເພິ່ນຢູ່ເນາະ. ຄັກແລ້ວ ຢູ່ຜູ້ດຽວກໍເປັນກວດເຮືອນຖູຊານ ຫຼືວ່ານ້ອງແວວຕາມາຈວດຄືນີ້ບໍ່ຈັກ ຈັ່ງຖູກະ ຮະ ເພິ່ນມາຈວດຄືນີ້ບໍ່ຈັກ. ຮຽບຮ້ອຍແມ່ນບໍ່? ເອີຍ ງາມປານຫຍັງບາດນີ້. ເມື່ອວານນີ້ອ້າຍມາບໍ່ວານ? ບໍ່. ເອົາ ໃຊ່ວ່າຊິມານຳອ້າຍລີ? ບໍ່ໄດ້ມາ ບໍ່ໄດ້ມາຄັບ. ໂດຍ ບໍ່ໄດ້ມາເດິກ. ບໍ່ໄດ້ມາເດິກບໍ່? ໂດຍ. ເຫຼືອບ ມາກະ 7-8 ໂມງ. ຖູແລ້ວ ແລ້ວກະນ້ຳມັນ ນ້ຳຂຸ່ນມັນຖອກຖິ້ມ ບໍ່ແຊ່ໄວ້ເດ້. ເປັນຫຍັງ? ເໝັນ ເໝັນບໍ່ແຫຼະ. ແລ້ວແລ້ວເດ້ ຮຽບຮ້ອຍ. ໄປພຸ້ນ ຖອກນ້ຳມັນໄວ້ອັນຢູ່ພຸ້ນ ພົດໝາກອັນນັ້ນເຈົ້າຜູ້ ໝາກຫຍັງເຮີ້ຍນະ ໝາກກະແຕັບນັ້ນ ໝາກຖົ່ວແຮ່ນັ້ນ. ໄປ. ເກັ່ງເດ້ພີ່ນ້ອງເນາະ ຢູ່ເຮືອນຜູ້ດຽວ ນ້ອຍໆ ຊ່ຳນີ້. ໂອ້ ບ່ອນປ່ອຍຈຸກເພິ່ນກໍຢູ່ຫັ້ນບໍ່ນະ? ບໍ່ຕ້າຫາບ່ອນປ່ອຍນ້ຳເປື້ອນເພິ່ນອອກຢູ່. ຈຸ່ມແລ້ວກໍລ້າງຕົວນີ້ໄວ້ບາດໜຶ່ງ. ໂອ້ ເຮັດ ຮຽບຮ້ອຍ. ໂອ້ ໄປຕາກໄວ້ ມັນແຫ້ງຢູ່ຮົ້ວພຸ້ນບາດນີ້. ນີ້ກໍໄດ້. ເອີ ຢູ່ຫັ້ນບໍ່? ເອີ ເອົາ ຕາກໄວ້ຫັ້ນລະ. ນີ້. ເອີ ອັນເດ ຮຽບຮ້ອຍບໍ່ນັ້ນກະ? ໂທ້ ຮ້ອນເນາະ. ມາ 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 ຊະ ນັ່ງຢູ່ນີ້ແຫຼະພີ່ນ້ອງເອີຍ. ໂອ້ຍ ໄປຊື້ຂະໜົມມາຕ້ອນ ຄືຖົງໃຫຍ່ແທ້. ບ່າວຫວຽດບໍ່? ເອີ ໄດ້ຖົງໃຫຍ່ແທ້ເຈົ້າ. ໂອ້ ເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ຈັ່ງໃດມື້ນີ້ອ້າຍບີບໍ່ໄດ້ມາບໍ່ມື້ນີ້? ບໍ່. ຮະ? ບໍ່ໄດ້ມາ. ບໍ່ໄດ້ມາ. ອ້າຍ ພໍ່ລາວຢູ່ຫົນທາງ ຢູ່ຫົນທາງແຫຼະ. ເອົາພຸ້ນແລ້ວ ພີ້ໆ ນັ່ງປິ່ນມາພີ້. ໂອ້ ເນາະ ແມ່ນບໍ່? ອີ່ຫຼີ ອ້າຍເຫັນລາວຢູ່. ຢູ່ໃສ? ເອົາ ຢູ່ຊິໂນພຸ້ນແລ້ວ ເຫັນຢູ່. ລາວບໍ່ໄດ້ມາ. ບໍ່ໄດ້ມາບໍ່? ຄາວຽກ. ຄາວຽກ. ເອີ ໄປຄາວຽກມາ. ໃຜ? ບ່າວນົງ. ບ່າວນົງ. ໃຜບ່າວນົງ? ຮະ? ເອົາແຫຼະເນາະ. ມີໝູ່ອີກບໍ່? ມີໝູ່ຊື່ນົງອີກບໍ່? ຫື? ເອີ ຈັ່ງໃດ ຂ່າວດີຫຍັງ ບອກແດ່ກວ່າເອີຍ. ອໍ ຮະ? ເອີ ດຽວຊິໃຫ້ດອກ ຄ່າຈ້າງນະ 10 ພັນ ພໍໄດ້ວັດເຕີມເງິນເນາະ. ເວລາອ້າຍບັກໄດ້ບອກເຮົາມື້ວານນີ້ ເອີ ລາວວ່າມີງົບ. ມີງົບແຫຼະ. ໂອ້ ງົບຫຍັງນະ? ເວົ້າຊິເອົາໄຟເຂົ້າໃຫ້. ເອີ ແຕ່ຮູ້ລາຄາໄຟວ່າເທົ່າໃດ. ນະ ງົບນະມີຄັກແນ່ແລ້ວ. ໂອ້ ດີໃຈນຳ ດີໃຈນຳທ່ານກ່ອນພີ່ນ້ອງເນາະ. ເມຍສົ່ງຫຍັງລະມາບາດນີ້? ເອີ ຊື້ຖົງຢາງຫ້ວຍຂະໜົມ. 2 ຄູນ 5 ເອົາເນາະ. ໂອເຄ ໂອເຄ. ໂອ້ ມີຈັກໝື່ນ? ພໍເລີຍບໍ່ ຫຼືວ່າຍັງບໍ່ພໍ? ແຕ່ວ່າມີແນ່ ມີແລ້ວເນາະ. ແຕ່ຍັງບໍ່ພໍ. ສະແດງວ່າຈັ່ງຊີ້ນີ້ຕ້ອງເປີດສົມທົບແລ້ວເນາະ. ໃຜອະ? ບໍ່ຮູ້. ເອົາ ເພິ່ນມາເອີ້ນເຈົ້າ. ບໍ່ໄດ້. ໂອ້ ຈົວ ດຽວວ່າໝູ່ນ້ອງບຸນທະວີນະ ລະວັງຜ້າສະບົງເຂົາໄດ໋ເນາະ. ເອີ ເອົາ ພີ່ນ້ອງເນາະ ມາມື້ນີ້ມີຂ່າວດີຂ່າວໃຫຍ່ ສຳລັບນ້ອງສາຍຟ້າ ນ້ອງບຸນທະວີເພິ່ນ ຖືວ່າໄດ້ໃນສິ່ງນີ້ແລ້ວ ກໍຖືວ່າສຸດເລີຍແຫຼະບາດນີ້ເນາະ ພີ່ນ້ອງເນາະ. ມີເຮືອນ ນ້ຳສ້າງ ໄຟຟ້າ ພີ່ນ້ອງເອີຍ ກໍສຸດສ່ຳນັ້ນແຫຼະເນາະ. ເຮົາມີໄຟຟ້າແລ້ວ ເຮົາຢາກຊື້ຫຍັງແບບກ່ຽວແກ່ກັບເຄື່ອງໃຊ້ໄຟຟ້າກໍໄດ້ສະບາຍບາດນີ້. ຊິເປັນໄດບໍ່ ເປັນຕູ້ເຢັນບໍ່ ໂທລະທັດ ພັດລົມ ພີ່ນ້ອງ ໂອ້ຍ ສະບາຍ. ຈັ່ງໃດ ແມ່ໂທມາຫຼິ້ນຢູ່ບໍ່? ໂທຢູ່. ບອກແມ່ແລ້ວ? ຮະ? ບໍ່ໄດ້ບອກ. ຍັງບໍ່ໄດ້ບອກຢູ່. ป๊າດ ໂຕ ຂ່າວດີບັກໃຫຍ່ຍັງບໍ່ບອກເພິ່ນ. ເອົ້າ ບາງທີແມ່ມີເງິນເກັບນຳແດ່ເດ້ ຈະໄດ້ເຂົ້າໄວແທ້ໆ. ແບັດເບິດ. ເອີ ຈັກໝື່ນຄ່າໄຟນະ ຖາມແລ້ວ? ຍັງຢູ່. ເອີ ຍັງບໍ່ຮູ້ລາຄາເນາະ. ແຕ່ວ່າທີ່ແນ່ໆນັ້ນ ນຳນ້ອງພັດໄຊນັ້ນວ່າມີແລ້ວແມ່ນບໍ່? ໂດຍ. ເອີ ເພິ່ນເວົ້າອີ່ຫຼີບໍ່? ໂດຍ. ບໍ່ໄດ້ຕົວະອ້າຍບໍ່? ບໍ່. ນ້ອງນ້ອຍ ອ້າຍເວົ້າໄປ FC ຮ້າຍໄດ໋ເນາະ. ຄວາມຈິງແມ່ນບໍ່? ລາວບອກນຳເມື່ອວານ. ເອີ ລາວບອກເຈົ້າວານນີ້. ເອີ ອັນບໍ່ຕ້າກໍຕາມນ້ອງເພິ່ນໄດ໋ພີ່ນ້ອງເນາະ. ເພາະວ່ານ້ອງເພິ່ນວ່າມີແລ້ວວ່າຊັ້ນ ແຕ່ວ່າຍັງບໍ່ພໍແມ່ນບໍ່? ແລ້ວພໍ່ຕູ້ເຮົາແລ້ວກໍມາຖາມລາວ. ເອີ ໂອ້ ພໍ່ຕູ້ເຈົ້າກໍຈົນມາເວົ້າແຫຼະ. ເປັນຈັ່ງໃດ ໄຟໂຊລາເຊວໃຊ້ໄດ້ຄັກຢູ່ບໍ່? ຄັກຢູ່. ຄັກຢູ່. ເອີ ສະດວກສະບາຍບັດນີ້ເນາະ. ໂດຍ. ພັດລົມເປີດໄດ້ເບິດຄືນບໍ່ ຫຼືວ່າ? ເບິດຄືນ. ເບິດຄືນ ບໍ່ເບິດໄຟນະ. ອໍ ສະແດງວ່າຄັກຢູ່ໃຊ່ພີ່ນ້ອງເນາະ. ໂອ້ ມັນແດດໆ ອັນນີ້ແຮງບໍ່ເວົ້າເລີຍເນາະ. ໂດຍ ແດດມັນຮ້ອນ. ເອີ ແດດແນວນີ້ແຮງປຶດເທີເນາະ ເໝາະເລີຍເດ້ກັບແຜ່ນໂຊລາເຊວພີ່ນ້ອງເອີຍເນາະ. ມັນມັກຄວາມຮ້ອນ. ໄດ້ຫຍັງກິນມື້ນີ້? ມື້ນີ້ ບໍ່ຮູ້. ເອີ ຝັນດີຫຍັງຢູ່ບໍ່ມື້ຄືນ? ບໍ່. ຫຶ? ບໍ່. ອ້າວ ມີແຕ່ລືມຝັນເນາະ. ເປັນຈັ່ງໃດຄືວ່າບໍ່ຝັນຈັກມື້? ໃຊ່ ນອນຫຼັບໄວ. ນອນຫຼັບໄວ. ເອົາ ຂໍອະນຸຍາດຢຽດແຂ້ງຢຽດຂາ ຂັດສະໝາດກ່ອນ. ນອນຫຼັບໄວເລີຍບໍ່ໄດ້ຝັນ. ກິນໄດ້ໄໝ? ບໍ່ຢາກ. ບໍ່ຢາກ. ຍັງບໍ່ຢາກ. ເອົາໄປຝາກນ້ອງບຸນທະວີເດ້ນີ້. ເອົາໄປຝາກອ້າຍເດ້ນີ້. ຂອງຝາກຈາກນ້ອງຊາຍຊິເນາະ. ຍັງບໍ່ຢາກກິນຂະໜົມ. ຝາກບໍ່? ຊິຝາກບໍ່? ຈຳຝາກເລີຍ ອ້າຍຊິເອົາໄປໃຫ້. ເອົາບໍ່? ຫື? ຊິໄປຕິ? ເອົາໄປແລ້ວ ໄປເຮືອນອັນນ້ອງນ້ອຍ ນ້ອງບຸນທະວີຢູ່ຫັ້ນ. ຍັງບໍ່ທັນໄປຕິ? ຍັງແລ້ວ. ອອກແຕ່ນີ້ກໍຊິໄປຫັ້ນແລ້ວນີ້. ກໍຊິບອກວ່ານ້ອງສາຍຟ້າຝາກມາໃຫ້ເຈົ້າ. ມີຢູ່ ເຮົາບໍ່ໄດ້ສູ່ກິນນະ. ມີ ຍັງມີຫຼາຍຢູ່ບໍ່ນີ້? ຂະໜົມນີ້. ມີຢູ່. ເອີ ເກັບຫຼາຍກໍເກັບໄວ້ກິນ. ບໍ່ໄດ້ສູ່ກິນ. ເກັບໄວ້ກິນ. ສ່ວນຫຼາຍມັກຫຍັງຊັ້ນ? ກໍກິນເປັບຊີ. ກິນເປັບຊີ. ໂອ້ ກິນຫຼາຍດີບໍ່ດີເປັບຊີ ເບົາຫວານ ໂລກກະດູກຜ່ອຍເນາະ. ບ່າວຕ້າກໍມັກເດ້ ເປັບຊີນະ ແຕ່ວ່າຖ້າວ່າຊິໃຫ້ກິນແບບປະຈຳເປັນຊີວິດຈິດໃຈນີ້ນະ ເພິ່ນກໍບໍ່ແນະນຳເດ້ພີ່ນ້ອງເນາະ. ເພິ່ນວ່າບໍ່ຢາກແນະນຳໃຫ້ກິນ ມັນບໍ່ດີຕໍ່ສຸຂະພາບວ່າຊັ້ນເນາະ. ເຫັນບໍ່ ທ່ານໝໍເພິ່ນມັກບອກວ່າຢ່າກິນຫຼາຍເດີ ນ້ຳເປັບຊີ ນ້ຳອັດລົມ ຢ້ານກະດູກຜ່ອຍວ່າຊັ້ນເນາະ. ຈັກຜ່ອຍບໍ່ຜ່ອຍແລ້ວ ເພິ່ນນະພາເວົ້າ. ຢ້ານກະດູກຜ່ອຍ ກະດູກຜຸ ແລ້ວກະທາດນ້ຳຕານໃນນ້ຳເປັບຊີມັນຫຼາຍວ່າຊັ້ນ. ສູບນ້ຳເຂົ້າຢູ່ບໍ່ ຫ້ອງນ້ຳມື້ນີ້? ຍັງ. ຍັງຢູ່. ເມື່ອຍ. ເມື່ອຍ. ຄ່ຳພຸ້ນແຫຼະ ແດດອ່ອນພຸ້ນແຫຼະ. ເຮັດຫຍັງແດ່ມື້ນີ້ຄືວ່າເມື່ອຍ? ຫື? ໂອ້ຍ ກາຍເຫັນວ່າຄືເຫັນນອນໝີບເລຢູ່. ໂອ້ ນອນ. ໂອ້ຍ ແມ່ນດອກ ບໍ່ເມື່ອຍດອກ ເມື່ອຍໝີບເມື່ອຍນອນຢູ່ແຫຼະ ເບິ່ງຄັກ. ອາບນ້ຳເດີ ມື້ນີ້ມັນຮ້ອນເດີ. ໂດຍ ອາບຄູ່ມື້ຢູ່ຕິ. ໂຢ ລາວບໍ່ໄດ້ເດ້ ເປັນຜູ້ບ່າວແພວ. ໃສ່ໄປເຮັດມາເຜົາກາງຄືນໄປ. ບໍ່ ກາງຄືນອ້າຍເພິ່ນໃຊ້ມາເຜົາບໍ່? ຫົວຄື 5 6 ໂມງນີ້ລາວມາເຜົາເຮົາແລ້ວ. 5 6 ໂມງແລງນີ້ໄດ໋. ໂດຍ. ເອີ ມື້ວານນີ້ຄືວ່າລາວມາກັບຜູ້ສາວລາວແມ່ນບໍ່? ໂດຍ ມາເຜົາເຮົາ. ໂອ້ ໂອ້ ຢ້ານເຈົ້າບໍ່ອາບນ້ຳ. ໂອ້ ເນາະ ຢ້ານນ້ອງສາຍຟ້າບໍ່ອາບນ້ຳ ແລ້ວກໍມາແຈ້ງຂ່າວດີນຳແດ່ ພີ່ນ້ອງເອີຍ. ແຕ່ຍັງບໍ່ຮູ້ໄດ໋ພີ່ນ້ອງເນາະ ວ່າຊິເຂົ້າມື້ໃດ ວັນທີໃດ ເດືອນໃດ ເພາະວ່າ ແລ້ວຜູ້ໄຟນະຍັງບໍ່ທັນ ຍັງບໍ່ ເພາະວ່າຍັງບໍ່ໄດ້ຄຳຕອບເດ້ວ່າ ເອີ ຄ່າເຂົ້າໄຟຟ້ານີ້ເທົ່ານັ້ນໝື່ນ ເທົ່ານີ້ໝື່ນ. ທໍ່ຮູ້ວ່າ ເອີ ມີງົບແລ້ວເນາະ ແຕ່ວ່າກໍບໍ່ຮູ້ວ່າຫຼາຍໜ້ອຍ. ລາວກໍຍັງບໍ່ທັນບອກເຮົາ. ລາວບໍ່ທັນບອກເຈົ້າບໍ່ວ່າມີເງິນນະ? ຫັ້ນ ໃຊ່ ຄືນີ້ຄືວ່າເວົ້າ ລາວບອກນີ້ ເງິນນະຍັງບໍ່ທັນ ຜູ້ໃຫຍ່ໃຈດີຍັງບໍ່ທັນຝາກມານຳລາວ ແລະລາວຍັງບອກເຮົາກ່ອນ. ໂອ້ ເວົ້າງ່າຍໆ ຄືເພິ່ນໃຫ້ຖາມ. ໂດຍ. ໂອ້ ແລ້ວເພິ່ນໃຫ້ຖາມແຫຼະ ຄັນຮູ້ລາຄາແລ້ວເພິ່ນຊິຝາກ. ເອີ ເພິ່ນຍັງຊິຝາກມາ. ໂອ້ ເອົາ ຊັ້ນພີ່ນ້ອງເນາະ ຄືນ້ອງພັດໄຊນະມາບອກນ້ອງສາຍຟ້າວ່າ ເອີ ເນາະ ຄັນຮູ້ລາຄາ ມີຜູ້ໃຫຍ່ເພິ່ນຖາມເລື່ອງຄ່າຟືນຄ່າໄຟ ຄ່າເຂົ້າໄຟນີ້ເທົ່າໃດ ຖ້າຮູ້ລາຍລະອຽດຊັດເຈນແລ້ວ ເພິ່ນຊິຝາກຄ່າໄຟມາໃຫ້ພີ່ນ້ອງເນາະ. ເອີ ບໍ່ແມ່ນວ່າຕອນນີ້ມີແລ້ວໄດ້ຍັງເນາະ. ໂດຍ ເງິນຍັງບໍ່ທັນມານຳລາວ. ໂອ້ຍ ເວົ້າຊັ້ນແຫຼະບໍ? ພີ່ນ້ອງເບິ່ງຈອເບິ່ງໂທລະສັບກ່ອນ ມັນມັກຕັດເດ້ພີ່ນ້ອງເອີຍເນາະ. ເປັນຫຍັງ? ໂອ້ຍ ແຕ່ເກົ່າກໍນັ່ງຖ່າຍຄລິບເບິ່ງດົນແລ້ວກໍຕັດໄປ. ເຈົ້າກໍຊື້ເຄື່ອງໃໝ່ມາຂາຍ. ໂອ້ຍເນາະ ຢາກໄດ້ຢູ່ແຫຼະ. ແບບໂອ້ຍ ແບບໃສ່ນະ ແບບຂີ້ອ້ອນນະ. ປ້າ ເຈົ້າຮູ້ບໍ່ວ່າເທົ່າໃດໂທລະສັບເພິ່ນນະ? ຂະໜາດມືສອງຊື້ຍັງ 20 ກວ່າລ້ານ. ເອີ ມືສອງຊື້ກໍ 20 ປາຍລ້ານແຫຼະ. ມືໜຶ່ງ 50,000 ພີ່ນ້ອງເນາະ. ເຈົ້າຂາຍສອງເຄື່ອງເດ້. ໄດ້ຍິນເພິ່ນເວົ້າວ່າຈັ່ງໃດ ຊ່ວງນີ້ມັນລາຄາລົງແດ່ແລ້ວພີ່ນ້ອງເນາະ ຄືວ່າ 10 ປາຍລ້ານນີ້ແຫຼະ. ແຕ່ວ່າຂາຍສອງເຄື່ອງ ອັນນີ້ຄືຊິເອົາເຄື່ອງນະ. ຂາຍສອງເຄື່ອງກໍຊິມີຄົນຊື້ຢູ່ບໍ່ ເຄື່ອງລະ 2 ລ້ານ 5? ເອີ ມີບໍ່? ຍັງດີຢູ່. ໂອ້ຍ ເປັນເຈົ້າ ເຈົ້າຊິກ້າຊື້ບໍ່ ເຈົ້າເຫັນແບບ ຮະ? ເບິ່ງ ຊິແກະອ່າງ. ເປັນຫຍັງ? ເອົ້າ ແມ່ນີ້ ປ້າ ນີ້ ເບິດແລ້ວ. ເອົາ ມັນໂທລະສັບອ້າຍແລ້ວນີ້ໄດ໋ ມັນຢູ່ນຳເຄສຊື່ໄດ໋ ນີ້ມັນຢູ່ ເອີ ເຄສນີ້ ນີ້ໄວ້ຊື່ ເອົາຢູ່. ເປັນນຳເຄສໃໝ່. ອ້າຍແຮງໂຫດວ່າຢູ່ໂທລະສັບ. ເປັນນຳເຄສໃໝ່. ເປັນໄງເນາະ ຕົກນ້ຳຕັ້ງຫຼາຍເທື່ອເລີຍນີ້ ໃສ່ຖົງເສື້ອພີ່ນ້ອງເອີຍເນາະ. ຄືວ່າແຫຼະ 4 ປີ 5 ປີລະ ໂທລະສັບເຄື່ອງດຽວນີ້. ເຈົ້າກໍຂາຍເຄື່ອງໜຶ່ງ ຂາຍເຄື່ອງ ມັນບໍ່ພໍຊິໄດ້ຂາຍ ບໍ່ພໍຊິກ້າຂາຍມັນນີ້ແຫຼະ. ເງິນກ້ອນແລກເຮັດຢູທູບ ຊື້ມັນມາ ບໍ່ຢາກຂາຍແຫຼະເນາະ. ມີເງິນກໍມີແຕ່ຊິເອົາໃໝ່ແລ້ວແຫຼະ. ບໍ່ບອກເລກຈັກເທື່ອຊັ້ນແຫຼະ ເພິ່ນວ່າ. ນອນຄົນດຽວຈັກຄືນນະ? ນອນຄົນດຽວນີ້ ຫຼາຍຄືນເຕີບແລ້ວ. ປາໂທ້ເນາະ ຍອມຮັບວ່າເພິ່ນເກັ່ງຢູ່ພີ່ນ້ອງເອີຍ ທາງນ້ອງສາຍຟ້າເພິ່ນ. ມື້ແລງເດ້ ຊິມີຄົນມາຫາຢູ່ບໍ່ມື້ແລງ? ຫື ແລ້ວເນາະ ລືມອັນເອົາຄ່າຄາຍໃຫ້ເພິ່ນນະເນາະ. ໂຕໃດເວົ້າກັນຮອດ 10 ພັນແນ່ ເວົ້າກັນຮອດເນາະ. ໂອ້ ເກີນບໍ່ໄດ້ເດ້ ເວົ້າ 10 ພັນໄດ໋ ບໍ່ໄດ້ ບັດເຕີມເງິນອັນໜຶ່ງ. ອ້າວ ເນາະ ໄດ້ບັດເຕີມເງິນແລ້ວຈະນອນເດິກເດີເນາະ. ວ້າ ໂຮມບໍ່ເຮີ້ຍ ຈັກໃບແລ້ວ? ນັບເບິ່ງດູ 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 ໄດ້ຫຼາຍຢູ່ເດ້ເນາະ ໄດ້ໜ້ອຍໜຶ່ງ. ໝານເດ້ນ້ອງສາຍຟ້າ ຂະໜົມກໍຈົນບໍ່ຢາກລາວວ່າເນາະ. ນີ້ແຫຼະພີ່ນ້ອງເອີຍເນາະ ແຕ່ລະມື້ກໍຈັກຊິ ໂອ້ ໄມ້ເທົ່າລະໜ້ອຍ ເຮັດຫຍັງ ນ້ອງເພິ່ນກໍໄດ້. ບາລີໃຫ້ແສນໜຶ່ງ. ບາລີໃຫ້ແສນໜຶ່ງ ຢູ່ເຝົ້າເຮືອນເຝົ້າຊານຕາມພາສາເດັກນ້ອຍແລ້ວແຫຼະ ຄ່ຳແລງມາກໍ ຜູ້ໃຫຍ່ໃຈດີເອົາເງິນໃຫ້ພັນໜຶ່ງ ແລະໃຫ້ສົມທົບກັບໄຟ. ໃຫ້ສົມທົບຄ່າໄຟຄ່າບ້ານ. ໂອ້ ໄຟນີ້ ຖ້າວ່າມັນລັກດຶງມາບໍ່ໄກນີ້ ຖ້າບ່າວຕ້າເຄີຍນີ້ກໍປະມານ 30,000 ນີ້ແຫຼະພີ່ນ້ອງເນາະ. ດຶງໄຟນະປະມານ 30,000 ຖ້າວ່າລັກໄກບໍ່ ແລ້ວກໍຊື້ໄຟບໍ່ຕ່າງຫາກບໍ່ ດຶງໂນ່ນນີ້ນັ້ນນະ ໂອ້ຍ ແພງໄດ໋ ຄືເຂົ້າເຮືອນຊາວຕ້ານະ. ຄ່າຊື້ໄຟເພິ່ນກໍຍັງເປັນໝື່ນ ໝື່ນປາຍແຫຼະ ແພງ. ແຕ່ຄືເຈົ້າຖ້າດຶງກໍຊິດຶງມາອອກຈາກໝໍ້ແບ່ງ ຈາກຫຼັກນຳວັດຫັ້ນເນາະ. ມັນດຶງຂວາມທາງມາຊິບໍ່ໄດ້ດອກພີ່ນ້ອງ ຖ້າໄປດຶງຂວາມ ກໍມັນບໍ່ມີໝໍ້ແບ່ງພ້ອມແລ້ວ ມັນຕ້ອງໄດ້ຊື້ຫຼັກອີກເດ້ ເຈົ້າດຶງມາຊິ ເຈົ້າໄດ້ຊື້ຫຼັກພັງເຈົ້າພີ້ ມັນຂວາມທາງເນາະ. ວ່າ ຫຼັກຍາວ ເຈົ້າຊິໄປເຮັດຫຼັກຕ່ຳກໍບໍ່ໄດ້ອີກ. ພໍດີລົດເມມັນເຮັດເລີຍ. ວ້າຍ ເຈົ້າລົດພວກອັນນ່ະ ຫຼຸດບໍ່? ພຸ້ນແຫຼະ ບ່າວຕ້າວ່າມັນຕ້ອງ ພຸ້ນ ດຶງມາແຕ່ວັດພຸ້ນເນາະ ດຶງມາແຕ່ວັດພຸ້ນ ນີ້ມາພີ້ ຕ້ອງຫຼັກສູງ ຄັນສ່ຳຫຼັກໂຕພາກທາງໂຕພຸ້ນແລ້ວຈັ່ງເຮັດໄດ້. ບັດນີ້ຫຼັກກໍມີແລ້ວ ມຸງສາມຍ່ານ ສີ່ຍ່ານ ຈັ່ງຊິມາຮອດເຈົ້າ. ຂຸດຫຼັກອີກວ່າຫຼັກໜຶ່ງ. ຮະ? ບໍ່ໄດ້ ຫຼັກໜຶ່ງມັນຍ່ານໂພດ. ໃຫ້ວ່າມີຢູ່ມຸງເດີ ສາມຫຼືສີ່ ສີ່ຫຼັກ. ພຸ້ນແຫຼະ ປະມານສີ່ຫຼັກພຸ້ນແຫຼະ ສີ່ຫຼັກຍັງຢາກຍ່ານຢູ່. ຈະເບິ່ງຕົວພັງເອົາຈັກຫຼັກ. ຍ່ານເດ້ນີ້ນະ ເຈົ້າດຶງສາຍນ້ອຍ ອັນນີ້ນະ ນີ້ ຊະວ່າຫຼັກເລັກຫຼັກໃຫຍ່ ຈັກປຸ ເສົາເຫຼັກເອົາ ບັດນີ້ລາວວ່າລາວຊິເອົາເສົາເຫຼັກ. ເວົ້າແລ້ວກໍຊິປະມານ 10 ແມັດຕໍ່ຫຼັກໜຶ່ງນະ ແຕ່ວ່າໃສ່ສາຍ ໃສ່ຫຼັກນ້ອຍເຮົານີ້ ດຶງກວ້າງຫຼາຍຍາວຫຼາຍ ໂອ້ຍ ອ່ອນກອງໄປຄືກັນເດ້. ກອງເນືອບໆແຫຼະ ປະມານຫ້າຫຼືຫົກຂຶ້ນໄປ. ພຸ້ນແລ້ວ ນີ້ກໍພໍດີແລ້ວພີ່ນ້ອງເນາະ ມາແວະກິນເຂົ້າຢູ່ຫັ້ນ ແລ້ວກໍໄປວ່າລ່ວງຂຶ້ນຫານ້ອງສາຍຟ້າເພິ່ນກ່ອນພີ່ນ້ອງເນາະ. ມາບັດໄດ້ຍິນຂ່າວວ່ານ້ອງພັດໄຊເພິ່ນແຈ້ງຂ່າວດີເລື່ອງຟືນເລື່ອງໄຟແລ້ວພີ່ນ້ອງເອີຍ. ອ້າວ ດີມົກດີໃຈນຳເນາະ ທີ່ວ່າຊິໄດ້ໂອກາດໄດ້ຮັບແສງສະຫວ່າງຈາກຜູ້ຫຼັກຜູ້ໃຫຍ່ເພິ່ນ ໄດ້ທັງນ້ອງບີແດ່ມື້ນັ້ນ ບັດນີ້ຊິໄດ້ເຂົ້າໄຟຟ້າຕົວຈິງໂລດ ບັດແຮງຄັກເອີຍ. ໄປ ມີແຕ່ອ້າຍຊິໄດ້ກັບປະເດີ ຫາພັກຜ່ອນເຈົ້າກໍໄດ້. ດຽວແລະຄ່ຳຈັກໜ້ອຍ ຈັກວ່ານ້ອງພັດໄຊຊິຂຶ້ນມາຫາຢູ່ຈັກແຫຼະ. ລາວເຄີຍຂຶ້ນມາຄູ່ມື້ບໍ່ຕອນແລງ? ເຄີຍຂຶ້ນ. ເຄີຍຂຶ້ນມາເນາະ. ໂດຍ ໄປຫາບຸນທະວີ. ອ້າຍຊິໄປຫານ້ອງບຸນທະວີແຫຼະ. ຮະ? ເອົາໄປຝາກໄປ. ອ້າຍຊິເອົາໄປຝາກອີ່ຫຼີບໍ່? ເຈົ້າມີກິນຢູ່ບໍ່? ມີ. ຄັນເຈົ້າມີກິນແລ້ວ ອ້າຍຊິບໍ່ເອົາໄປ. ອ້າຍຊິເອົາໄປ. ມີຫຼາຍຢູ່ບໍ່? ຄືບໍ່ເກັບໄວ້ກິນເອງ? ບໍ່ໄດ້ສູ່ກິນໂດ. ດົນໆກິນເທື່ອໜຶ່ງ. ເຮັດແຕ່ມື້ໄດ້ກິນຫໍ່ໜຶ່ງ ເຮົາບໍ່ໄດ້. ກໍເລີຍ ມັນມີຫຼາຍແລ້ວໃນເຮືອນກະ ເລີຍຝາກໃຫ້ອ້າຍກິນນຳ. ເອົາ ເປັນຫຼັກຖານນຳກັນເດີ ຊະພີ່ນ້ອງເດີ. ເພິ່ນຝາກໄປໃຫ້ອ້າຍເພິ່ນເນາະ. ນະ ອ້າຍກໍມີຢູ່ນຳລົດນະ ຂອງຕ້ອນນະ ແຕ່ອັນນີ້ເປັນພູດຂອງນ້ອງຊາຍເນາະ. ເອົາເກັບໄວ້ກິນໂລດກໍໄດ້. ຮະ ມັນບໍ່ຢາກ. ແລ້ວບັດບໍ່ມີຜູ້ຂຶ້ນມາຫາ ບັດອົດເດ້ຫະ. ບໍ່ອົດ. ຍັງຈັກຫໍ ຍັງຈັກຖົງຢູ່ໃນເຮືອນ. ໄອ້ບີສາຍລ້ຽງເຮົາຕ້ອງ ໄອ້ບີນະສາຍລ້ຽງບໍ່ຫະ? ບໍ່ໂຕ. ເອົາແນວນັ້ນແຫຼະ ຊັ້ນ ຖ້າວ່າຊິໃຫ້ໄປຝາກກໍໜ້ອຍ ຊິວ່າເອົາໄປໃຫ້ອ້າຍກໍບໍ່ເອົາໄປໃຫ້ວ່າຊັ້ນ. ຂອງຝາກຈາກນ້ອງຊາຍ ພີ່ນ້ອງເອີຍເນາະ. ຂະໜົມ ກະທາງບ່າວຫວຽດຊື້ມາຕ້ອນ ເພິ່ນກໍເອົາໄປຕ້ອນອ້າຍເພິ່ນຕໍ່ ພີ່ນ້ອງເນາະ. ກໍເລີຍ ເອົາ ດຽວເອົາໄປໃຫ້ຊັ້ນ ແຕ່ວ່າມີຢູ່ມີກິນຢູ່. ພຸ້ນເພິ່ນກໍໄດ້ກິນຢູ່ ເພິ່ນກໍບໍ່ໄດ້ວ່າອົດຫິວຫຍັງດອກ. ຜູ້ນັ້ນກໍເອົາໄປ ຜູ້ນີ້ກໍເອົາໄປຢູ່. ແຊໄປອີ່ຫຼີບໍ່? ໂດຍ. ໂອ້ ເນາະ ມາລີມື້ຄືນແລ້ວກໍໃຫ້. ເອົາຊັ້ນເນາະ ເອົາໄປກໍເອົາໄປຊັ້ນ. ໜ້ອຍ FC ຈະ ໂອ້ຍ ຄືບໍ່ເອົາໄວ້ໃຫ້ນ້ອງເພິ່ນກິນ. ບໍ່ຢ້ານເພິ່ນຮ້າຍບໍ່? ບໍ່ ຢາກເອົາໄປ ຢາກເອົາໄປໃຫ້. ໂດຍ. ເອົາ ເບິ່ງແດ່ພີ່ນ້ອງເອີຍເນາະ ອ້າຍບໍ່ມາກໍຝາກຂະໜົມໃຫ້ກິນເພິ່ນວ່າ. ເອົາ ແນວນັ້ນແຫຼະຊັ້ນ. ເອົາ ສະບາຍດີຊັ້ນ. ສະບາຍດີ. ໂດຍ ໂດຍ. ມາໃສ່ຄໍແຕ່ໄມ້ແຫຼະ. ໄມ້ທີ່ຢູ່ນຳ ໂອ້ຍ ໄມ້ຢູ່ເຈົ້າ ເກັບໄວ້ດີເດີເງິນເດີ. ແຕ່ວ່າເຂົ້າຕົ້ມຂະໜົມມີແລ້ວກໍບໍ່ຕ້ອງຊື້ເດີ. ເກັບໄວ້ໃຊ້ຈ່າຍແບບຈຳເປັນ ໃຊ້ເບິດແລ້ວໜີ້ຄ່າໄຟຟ້ານະ. ເບິດແລ້ວບໍ່? ເທົ່າໃດນະ? ລືມ. ເນາະ ເກັບໄວ້ເງິນຄຳກຳແກ້ວເພື່ອຊິໄດ້ເດ້. ໜ້ອຍບໍ່ຂຶ້ນມາຫາບັດແລ້ວ ບໍ່ມີຜູ້ໃຫ້. ໄປຊະ ໄປລະ. ນີ້ກໍເອົາໄປຕ້ອນອ້າຍເພິ່ນກ່ອນພີ່ນ້ອງເອີຍເນາະ. ເພາະວ່າເພິ່ນວ່າເອົາໃຫ້ອ້າຍເພິ່ນ. ນອນຖ້າ. ນອນຖ້າ. ໂອ້ຍ ນອນຖ້າກໍຖ້າເທົ່ານັ້ນແຫຼະຊັ້ນ. ໄປພີ່ນ້ອງເນາະ ໄປເບິ່ງກ່ອນພີ່ນ້ອງເອີຍ. ໄປເບິ່ງພະຍາບຶ້ງເພິ່ນເລີຍກ່ອນ ເພິ່ນຊິເອົາເລກຫຍັງຂຶ້ນມາ. ຖ້າເບິ່ງໃນຄລິບບ່າວໄລເນາະ ວ່າມັນຈັ່ງໃດ ເຫັນໃນຕິກຕັອກດອກພີ່ນ້ອງເອີຍ. ບ່າວຫວຽດ ນ້ອງສາຍຟ້າບໍ່ເອົາ ນ້ອງສາຍຟ້າບໍ່ເອົາເລີຍ. ເມື່ອຄືນແລ້ວຂ້ອຍເນາະ. ໄດ້ຂຶ້ນມາຢູ່ບໍ່? ໂອ້ຍ ແລ້ວເຈາະ. ໜ້າບ່າວຫວຽດ ຂຶ້ນມາຢູ່ນະ ບໍ່ເຄຍຂຶ້ນນະ ເຫັນແຕ່ຕາເພິ່ນໃສມອງຢູ່ນະ. ໜ້າລົງແຫຼະ ບ່າວຫວຽດຍ່າງໄປລົງແລ້ວຄືນີ້ ໝູບຶ້ງນະ. ຫູບຶ້ງ ຫູບຶ້ງ ບໍ່ຂຶ້ນມາເຈາະພີ່ນ້ອງເອີຍ. ໄປຊະ ໂອເຄພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງ. ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.